ຍດີພໍ່ແມ່ພີ່ນ້ອງຊາວບ້ານເຮົາທຸກທົ່ວໜ້າ. ຂໍປະຊາສຳພັນແຈ້ງຂ່າວສຳຄັນ ວັນອາທິດທີ 22 ກຸມພາ 2026 ທີ່ຈະມາເຖິງນີ້ ແມ່ນມື້ປ່ອນບັດເລືອກຕັ້ງຄັ້ງສຳຄັນ. ຂໍໃຫ້ທຸກທ່ານກະກຽມຕົວເອງໄປໃຊ້ສິດຂອງຕົນໃຫ້ຄົບຖ້ວນເດີພໍ່ແມ່ພີ່ນ້ອງ. ສະບາຍດີລຸງຄຳ. ໄດ້ຍິນສຽງນາຍບ້ານປະກາດແລ້ວບໍ? ຄືຊິແມ່ນເລືອກຕັ້ງໃຫຍ່ໄດ໋ນີ້ເນາະ. ໂອ້ ສະບາຍດີນາງຈັນ. ແມ່ນແລ້ວ, ລຸງກຳລັງຟັງຢູ່ນີ້. ເພິ່ນວ່າຈະມີການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ພ້ອມກັນເລີຍໄດ໋. ໂອ້ ແມ່ນຫວາລຸງ? ຄືຊິຄຶກຄື້ນເນາະ. ແມ່ນແລ້ວຫຼານເອີຍ, ບໍ່ວ່າຈະໜຸ່ມສຸດຊົນເຜົ່າໃດ ຫຼື ເຮັດອາຊີບຫຍັງ, ທຸກຄົນທີ່ມີສິດກໍຕ້ອງອອກໄປເຮັດໜ້າທີ່ຂອງພົນລະເມືອງຂອງຕົນ. ໂດຍລຸງ, ຫຼານຈື່ໄດ້ແລ້ວ, ວັນທີ 22 ກຸມພາ 2026 ນີ້ ຫຼານຈະບອກໝູ່ເພື່ອນໄວໜຸ່ມໃນບ້ານເຮົາທີ່ມີອາຍຸ 18 ປີຂຶ້ນໄປ ໃຫ້ອອກໄປໃຊ້ສິດແຕ່ເຊົ້າເລີຍ ເພື່ອເລືອກເອົາຕົວແທນທີ່ດີມາພັດທະນາບ້ານເມືອງເຮົາ. ຢ່າລືມ, ວັນທີ 22 ກຸມພາ 2026 ນີ້ ເຊີນຊວນພໍ່ແມ່ພີ່ນ້ອງທຸກຊົນເຜົ່າ ອອກໄປໃຊ້ສິດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງພ້ອມພຽງກັນ. ບ້ານຈະເຮືອງເມືອງ